ວັນທີ 9 ພຶດສະພາ 2025 ເຈົ້າເມືອງຊຽງຄໍ້ ແຂວງຫົວພັນ ອອກຂໍ້ຕົກລົງວ່າດ້ວຍການຫ້າມພະນັກງານລັດຖະກອນບໍ່ໃຫ້ດື່ມເຫຼົ້າເບຍ ຫຼື ສິ່ງມຶນເມົາໃນໂມງລັດຖະການ. ມາດຕາ 1 ຫ້າມພະນັກງານລັດຖະກອນ, ຄູອາຈານ, ທະຫານ, ຕຳຫຼວດ ແລະ ລັດວິສາຫະກິດບໍ່ໃຫ້ດື່ມເຫຼົ້າເບຍ ຫຼື ສິ່ງມຶນເມົາໃນວັນລັດຖະການ ແຕ່ວັນຈັນຫາວັນສຸກ ເລີ່ມແຕ່ເວລາ 6 ໂມງຫາ 16 ໂມງ. ມາດຕາ 2 ອະນຸຍາດໃຫ້ດື່ມເຫຼົ້າເບຍໃນເວລາຮັບແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ ແລະ ວັນສຳຄັນຂອງພັກ, ຂອງຊາດ, ແຕ່ຕ້ອງໄດ້ສະເໜີຜ່ານຫ້ອງວ່າການເພື່ອຂໍທິດຊີ້ນຳຈາກຄະນະປະຈຳ. ມາດຕາ 3 ມາດຕະການຈັດຕັ້ງປະຕິບັດ. ກໍລະນີລະເມີດຄັ້ງທີ 1 ມອບໃຫ້ຫົວໜ້າຫ້ອງການເຮັດບົດບັນທຶກ ພ້ອມທັງສຶກສາອົບຮົມ. ກໍລະນີລະເມີດຄັ້ງທີ 2 ໃຫ້ຂຽນບົດສຳຫຼວດຜ່ານຫ້ອງການ, ຖ້າແມ່ນສະມາຊິກພັກ ແມ່ນຂຽນໃບສຳຫຼວດຜ່ານໜ່ວຍພັກ. ລະເມີດຄັ້ງທີ 3 ມອບໃຫ້ຄະນະວິໄນຂັ້ນເມືອງ ຄົ້ນຄວ້າພິຈາລະນາຕາມລະບຽບກົດໝາຍລັດຖະກອນ. ມາດຕາ 4 ມອບໃຫ້ພະນັກງານລັດຖະກອນ, ພະນັກງານຄູອາຈານ, ສະມາຊິກພັກ, ທະຫານ, ຕຳຫຼວດ, ລັດວິສາຫະກິດ ປະຕິບັດຕາມຂໍ້ຕົກລົງສະບັບນີ້ໃຫ້ເຂັ້ມງວດ. ມາດຕາ 5 ມອບໃຫ້ຫົວໜ້າຫ້ອງການອ້ອມຂ້າງເມືອງ, ຫົວໜ້າ ປກສ ປກສ, ຫົວໜ້າກອງຮ້ອຍຊາຍແດນ 213, ອຳນວຍການໂຮງຮຽນ, ອຳນວຍການ ແລະ ລັດວິສາຫະກິດ ເປັນເຈົ້າການຕິດຕາມກວດກາພະນັກງານຂອງຕົນຢ່າງເຂັ້ມງວດ. ມາດຕາ 6 ຂໍ້ຕົກລົງສະບັບນີ້ ນຳໃຊ້ສະເພາະຢູ່ເມືອງຊຽງຄໍ້ເທົ່ານັ້ນ ແລະ ມີຜົນສັກສິດນັບແຕ່ວັນລົງລາຍເຊັນເປັນຕົ້ນໄປ.